ສະບາຍດີແດ່ເອື້ອຍນົກ. ສະບາຍດີພີ່ນ້ອງ. ເດ້ ມາຈຽນ ເອື້ອຍນົກເພິ່ນຕົ້ມອັນຫຍັງເກາະ ໝູສາມຊັ້ນໃສ່ນ້ຳປາ ກິນເຂົ້າແລ້ວຮຽບຮ້ອຍ ບໍ່ໄດ້ຖ່າຍພີ່ນ້ອງ ເພາະວ່າມັນຫຼາຍຄົນເນາະ ພາກັນຢືນກິນເລີຍ ຫຼາຍຄົນກິນນຳກັນ ກໍຊິຍາກວ່າຄາແຕ່ຖ່າຍຄລິບຢູ່ ກໍເລີຍບໍ່ໄດ້ຖ່າຍພີ່ນ້ອງ. ຫຼັງຈາກກິນເຂົ້າກິນນ້ຳແລ້ວ ແລ້ວກໍມີເອື້ອຍຮັກອີກ ເພິ່ນມາຊ່ອຍເອື້ອຍມອກພີ່ນ້ອງ ເພິ່ນຊອກໝາກເຜັດຢູ່ພຸ້ນ ເພິ່ນນັ່ງຊອກໝາກເຜັດຢູ່ພຸ້ນ. ສະຖານທີ່ເຮົາກວ້າງຂວາງ ເຮົາກໍເລີຍໄປສະໄປສາ ສະຖານທີ່ກວ້າງຂວາງ ເພິ່ນວ່າກໍເລີຍແຍກກັນຢູ່ຄົນລະຈຸດ ຄັນຊິເຮັດຈຸ້ມດຽວພັດຮ້ອນພີ່ນ້ອງເອີຍ. ຂ້ອຍກໍຫຼັງຈາກແລ້ວກິນເຂົ້າກິນນ້ຳ ຂ້ອຍກໍມາຕໍ່ພີ່ນ້ອງ ຊອມເຫັດພີ່ນ້ອງ ຊອມ. ເອື້ອຍນົກເພິ່ນກໍເອົາຂ່າຫົວສີໄຄໃສ່ໝໍ້ ໂອ້ນ ໃສ່ຂ້າງໝໍ້ ຕື່ມຖ່ານຂ້າງໝໍ້ຮຽບຮ້ອຍ ຊິຕົ້ມຂ້າງໃນເດີພີ່ນ້ອງເດີ. ຕົ້ມເປັນກະເພາະໝູ ແລ້ວກະຫົວໃຈ ແລ້ວກະມ້າມພີ່ນ້ອງເອີຍ ໃສ່ກະປຸ້ນນ້ຳແຈ່ວ ນີ້ໝໍ້ ໝໍ້ກຳລັງຮ້ອນພີ່ນ້ອງເອີຍ. ເຮັດຫຍັງ? ເອົາເຂົ້າໄປແຕ່ງ ຕົ້ມແລ້ວຮຽບຮ້ອຍແລ້ວ ປຸງ ເຮັດກະປຸ້ນນ້ຳແຈ່ວຮຽບຮ້ອຍ ຍັງຊິປຸງພີ່ນ້ອງ ປຸງແລ້ວກໍຊິຕົ້ມໄກ່ຕໍ່. ຈັກນາທີ ສະຫຼຸບເປັນນາທີໜຶ່ງ. ເອີ ນົກ ເຈົ້າອັນນັ້ນຊິຕົ້ມຫຍັງນະ? ຂ້ອຍຂຽວນ້ຳ ອັນນີ້ນ້ຳຍຳ. ນ້ຳຍຳບໍ? ມີແຕ່ເຈົ້າຫາໝໍ້ນີ້ລະປົງກັບເຮົານີ້ ໝໍ້ນີ້ປົງກັບເຮົາແລ້ວເທອອກ ເທຖິ້ມ ແລ້ວກໍຂ້າງໝໍ້ຕົ້ມໄກ່ຕໍ່ໄດ໋. ເອີ ແລ້ວຜູ້ຊາຍມາຍໍໂລດເລີຍນະ. ເອີ ແມ່ນໄດ໋. ເອີ ຜູ້ຊາຍມາຍໍ ເຈັບແອວຢູ່. ແຝດຄົນງາມເຮົາພີ່ນ້ອງ ແມ່ເໝາະ ສ່ຽວເອື້ອຍນົກເພິ່ນກໍມາຊ່ອຍເດ້ພີ່ນ້ອງເອີຍ. ມາໄດ້ດິ ເປັນກະຊາມສັກເຄື່ອງນີ້ ຜັກກະໄດ້. ໄກ່ກໍລ້າງແລ້ວຮຽບຮ້ອຍ ຖ້າຕົ້ມໄກ່ຕໍ່ພີ່ນ້ອງເອີຍ. ອັນນີ້ກໍຊິຕົ້ມໃສ່ກັບໄກ່ຫັ້ນລະພີ່ນ້ອງ ຕົ້ມຊົ່ວອັນນີ້ເນາະພີ່ນ້ອງເນາະ. ບົນລ້າງສາມສີ່ນ້ຳແລ້ວຮຽບຮ້ອຍ ແລ້ວກໍຕັດເປັນຕອນບາດນີ້ ຕົ້ມໃສ່ກັນກັບຕົວນີ້ພີ່ນ້ອງ. ຫັນມາທາງພີ້ບາດນີ້ ເອົາເກືອໜ້ອຍ. ສູ້ໆ ທຳງານ. ຍັງບໍ່ແລ້ວງ່າຍເດີ ເພິ່ນວ່າພີ່ນ້ອງ ຈຳອີ່ຫຍັງແລ້ວ ເມືອທຸກດ້ານ ເມືອນອນ ເມືອແຕ່ເຊົ້າ. ເອົາ ພີ່ນ້ອງ ມາຕັ້ງແຕ່ 8 ໂມງເຊົ້າ ພີ່ນ້ອງ ຫາກະແລ້ວ ພີ່ນ້ອງເອີຍ ເຮັດຈົນວ່າຕີນບໍ່ໄດ້ແຫ້ງເລີຍ ພີ່ນ້ອງ ເຊົາເມື່ອຍນຳແດ່ ເມື່ອຍກະເຊົາ ພີ່ນ້ອງເອີຍ ເພາະວ່າເຮົາຢາກໃຫ້ມັນແລ້ວເນາະ ພີ່ນ້ອງເນາະ ຢາກໃຫ້ວຽກມັນໄດ້ຫຼາຍໆນະ ເພິ່ນໃຫ້ສົມກັບເພິ່ນຈ້າງເຮົາມາ ພີ່ນ້ອງ. ຕົ້ມໄກ່ ອັນນີ້ຊິເຮັດນ້ຳເຂົ້າປຸ້ນເດີພີ່ນ້ອງເດີ ໝໍ້ໂຕນີ້ ເດິກພຸ້ນແຫຼະ ຈັ່ງຊິໄດ້ເມືອ ແລ້ວໝົດທຸກສິ່ງທຸກຢ່າງນະ. ໂອ້ຍ ລົງຄລິບຕໍ່. ລະວັງນະລູກ ໜີບໄວ້ໃນຂາເຮົາ. ສອງໂຕ ຂອງກະໂກ້ພີ່ນ້ອງເອີຍ. ເອົາ ຄລິບນີ້ອົນກະຊິໄດ້ລາເດີພີ່ນ້ອງເດີ ພໍ້ກັນຄລິບໜ້າອີກພີ່ນ້ອງ. ຄລິບນີ້ກະຊິຕັດຕໍ່ລົງ ຍັງໜຶ້ງເຂົ້າໜຶ້ງນ້ຳຢູ່ ຊິເຮັດກິນຢູ່ພີ່ນ້ອງເອີຍ ຈັກຊິເຮັດຫຍັງກິນເນາະ. ລໍຕິດຕາມຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ.